ທ່ານເຄີຍສົງໄສບໍ່ວ່າ ແນວເມື່ອຈຶ່ງເອີຍເລົ່າຊາການລົງທຶນທາງດ້ານກະສິກຳແບບອາຄວາມຮັບຜິດຊອບ? ຈຸແຕ່ງກະສິກຳແບບອາສັນຍາຕ້ອງແຕ່ງແນວເມື່ອ ຈຳກຶນຈຳເບຣາະ ອາຊິສະເໝີພາບຕາການເຊຍອງປະເຕບໍ່? ພົນລະເມືອງລາວອີສາມາດເບິ່ນຮັບສິດເຊຍອງປະເຕຍອມປະເພນີຫຼືບໍ່? ຂະບວນການແກ້ໄຂເລື່ອງຂັດແຍ່ງກ່ຽວກັບປະເຕອາຄືແນວເມື່ອ? ການໄກ່ເກ່ຍຂັ້ນກຸງ ແລະ ການອັນເລື່ອງປຶກສາທາງດ້ານກົດໝາຍເດ ເມື່ອ ເມື່ອ? ຢໍໄຂເລື່ອງສົງໄສກັບຜູ້ຊ່ຽວຊານທາງດ້ານກົດໝາຍປະເຕກັບແຄມເປນ Am I Right? ໜຶ່ງກົດໝາຍ ໜຶ່ງສິດ. ສັນຍາເມື່ອການຕົກລົງລະຫວ່າງຄູ່ສັນຍາ ເຊິ່ງແຕ່ງອັນເກີດສິດ ແລະ ພັນທະ. ເລື່ອງຂັດແຍ່ງທີ່ສາມາດເລື່ອງໄກ່ເກ່ຍດະຂັ້ນກຸງປະກອບອາ ເລື່ອງຂັດແຍ່ງກ່ຽວກັບສາຍພົວພັນທາງແພ່ງ. ສຳລັບໂຄງການທີ່ຈະດຳເນີນເບືອນ ຫຼື ອຳເບືອນ ກໍຕໍ່ເມື່ອອາບົດລາຍງານຜົນກະທົບຕໍ່ສິ່ງແວດລ້ອມ. ການລຽນຊຶ່ງເມື່ອເນາະ ເມື່ອລຽນຊຶ່ງເມື່ອເຈົ້າຂອງສິດຢອງປະເຕດະໃບປະເຕເຊັນ ອັນເມື່ອສັບມັງຂອງກຳບຣະ ກໍອັນລຽນຊຶ່ງເມື່ອຂອງກຳບຣະ.